ຂໍອະນຸຍາດແນະນຳຕົວເອງ, ຂ້າພະເຈົ້າຊື່ນ້ອຍ ຂວັນໃຈ ຢູ່ແຂວງເຊກອງ ພາກໃຕ້ຂອງ ສປປ ລາວ. ລະຫັດຄູ່ຂອງນ້ອຍ ທ່ານ ສັນຍາເພັດ ພັນທະວົງ ຜູ້ເປີດໂອກາດໃຫ້ນ້ອຍ ພູພົດ ເພັດສະຫວັນ ອັບລາຍ ໝໍຫຼ້າ ໝໍເປ້ ໂຄດຄອນນີ ທີ່ນະຄອນຫຼວງວຽງຈັນ. ໂຄດຜູ້ນຳທີ່ໃຫ້ເສັ້ນທາງຕະຫຼອດເວລາ ອາຈານ ພູລິພັດ ເງິນຕຸນົງ ໂຄດເກນັ້ນເອງ. ໂດຍນ້ອຍເອງເຮັດທຸລະກິດສ່ວນຕົວ ປ້ຳນ້ຳມັນ ແລະ ເຄື່ອງກໍ່ສ້າງ ເປັນທຸລະກິດໃຫຍ່ ໃຊ້ທຶນມະຫາສານ ເປັນທຸລະກິດທີ່ດີ ແລະ ນ້ອຍຄິດວ່າທຸລະກິດນີ້ເປັນທຸລະກິດທີ່ຈະເຮັດໃຫ້ນ້ອຍມີລາຍໄດ້ ແລະ ຈະສ້າງຄອບຄົວໃຫ້ນ້ອຍດີກວ່າເກົ່າ. ແຕ່ເທຣນຊຸມື້ນີ້ ເທຣນຍຸກໃໝ່ເນາະ ຖືວ່າທຸລະກິດຕ່າງໆທີ່ນ້ອຍໄດ້ເຮັດມາ ບໍ່ແມ່ນວ່າບໍ່ດີເນາະ ແຕ່ວ່າການຂະຫຍາຍເຕີບໂຕ ປ້ຳນ້ຳມັນ ແລະ ເຄື່ອງກໍ່ສ້າງຂະຫຍາຍໄວທີ່ສຸດ ໂດຍສະເພາະແມ່ນມີປ້ຳ ປຕທ ເຂົ້າມາສູ່ປະເທດລາວ ເຮັດໃຫ້ນ້ອຍວິກິດຈາກທາງດ້ານທຸລະກິດເນາະ ລາຍຮັບ ແລະ ລາຍຈ່າຍດຣອບລົງ ຈາກລາຍຮັບໄດ້ 100% ມາຢູ່ 30%. ນ້ອຍເອງຄິດວ່າເຮັດແນວໃດຈະເຮັດທຸລະກິດເຮົາສາມາດຕໍ່ຍອດໄປໄດ້? ນ້ອຍຄິດບໍ່ອອກ ຄາຍບໍ່ເຂົ້າ. ໄລຍະທີ່ນ້ອຍຄິດປະມານ 2 ປີ ເຮັດໃຫ້ນ້ອຍເຮັດທຸລະກິດໄປບໍ່ໄດ້. ນ້ອຍກໍເລີຍມາເຫັນມຸມມອງຈາກ 20 ນາທີທີ່ໂຄດເກ ແລະ ທີມງານໄດ້ລົງໄປທີ່ພາກໃຕ້ຂອງ ສປປ ລາວ. ນ້ອຍມອງເຫັນໂອກາດທີ່ເຮັດໃຫ້ນ້ອຍຮູ້ວ່າທຸລະກິດນີ້ມັນເປັນໄປໄດ້ບໍ່? ແຕ່ນ້ອຍຕັດສິນໃຈໃນມຸມມອງການເຮັດທຸລະກິດແບບໃໝ່ ຜ່ານໂລກໂຊຊຽວ ຜ່ານໂທລະສັບ. ນ້ອຍໄດ້ຕັດສິນໃຈເຂົ້າມາທຸລະກິດນີ້ໃນຊຸດແອມບາສເດີ ໄດ້ໃຊ້ ແລະ ກິນຜະລິດຕະພັນ ເຮັດໃຫ້ນ້ອຍສຸຂະພາບດີຂຶ້ນ. ຈາກນັ້ນນ້ອຍໄດ້ຕັດສິນໃຈເຂົ້າມາໃນລະບົບລາຍຄໍ ໄດ້ເຂົ້າຟັງ ແລ້ວກະໄດ້ມາໃນລະບົບງານເອັມພາວເວີ ທີ່ມີຜູ້ນຳ ມີໂຄດ ມີລະບົບຊັບພອດໃຫ້ ໂດຍທີ່ແຕກຕ່າງເຊີງຈາກທຸລະກິດທີ່ນ້ອຍໄດ້ເຮັດມາ. ນ້ອຍຄິດວ່າເຮົາມາຖືກທາງແລ້ວ. ຈາກນີ້ນ້ອຍໄດ້ມີຜົນລັບ ໄດ້ຕິດທຣິບທ່ອງທ່ຽວໄປປະເທດສິງກະໂປໃນງານເອັກສໂປ. ນ້ອຍໄດ້ມີພະລັງ, ນ້ອຍໄດ້ເຫັນພາບ ແລະ ມີຄວາມເຊື່ອໝັ້ນໃນບໍລິສັດ, ມີຄວາມເຊື່ອໝັ້ນໃນຜູ້ນຳສູງສຸດ, ມີຄວາມເຊື່ອໝັ້ນນຳລະບົບ, ມີຄວາມເຊື່ອໝັ້ນໃຈໂຕເອງທີ່ສຸດ. ເພາະນ້ອຍເປັນຄົນໜຶ່ງຊື່ນ້ອຍແຕ່ໃຈໃຫຍ່ ແລະ ນ້ອຍກໍມີລະຫັດຄູ່ທີ່ໃຫ້ກຳລັງໃຈ ແລະ ທີມງານທີ່ໜ້າຮັກ ແລະ ນ້ອຍກໍໄດ້ເອົາຄວາມຮູ້, ນ້ອຍໄດ້ເອົາເຄັດລັບທີ່ນ້ອຍໄດ້ຈາກງານເອັມພາວເວີ ມີພະລັງຍັກຢູ່ໃນໂຕ, ມີຈິນຕະນາການ. ນ້ອຍຄິດວ່ານ້ອຍເຮັດໄດ້ ແລະ ນ້ອຍກໍເຮັດໄດ້ອີ່ຫຼີ. ຈາກນັ້ນນ້ອຍໄດ້ໄປເຫັນພາບການເຮັດທຸລະກິດທີ່ຢູ່ປະເທດສິງກະໂປ ພ້ອມດ້ວຍໂຄດເກ ແລະ ທີມງານທີ່ໜ້າຮັກ. ນ້ອຍໄດ້ໄປພົບກັບຜູ້ນຳໂຄດດີໂຄດສັບ ທີ່ໃຫ້ກຳລັງໃຈ ໂຄດລັດດາ ໂຄດໄດມອນ ໄດອັນເນາະ. ນ້ອຍແບບຕື່ນເຕັ້ນເນາະ ຕື່ນເຕັ້ນ ຕະຫຼົກໜ້ອຍໜຶ່ງເນາະ ຕື່ນເຕັ້ນ. ໂດຍ ຈາກນັ້ນນ້ອຍກໍກັບມາແຕ່ປະເທດສິງກະໂປ ນ້ອຍມາລຸຍທຳເຮັດທຸລະກິດເຈເນັດແບບຟູທາມເລີຍ. ຜົນລັບທີ່ນ້ອຍໄດ້ ສາມາດພິຊິດຕຳແໜ່ງຊັບວາຍ 100 ລໍຖ້າແລ້ວເນາະ. ນ້ອຍເອງຄືວ່ານ້ອຍເຮັດໄດ້ເນາະ. ຈາກໃນມື້ນັ້ນມາຫາມື້ນີ້ ນ້ອຍເອງໄດ້ມີໂຄດທີ່ແນະນຳ ແລ້ວນ້ອຍເນາະ ຕື່ນເຕັ້ນອີກແລ້ວ ຂໍສຽງຕົບມືເນາະ. ຈາກທີ່ນ້ອຍໄດ້ເຮັດທຸລະກິດແບບຟູທາມ ນ້ອຍມີຜົນລັບກໍຄື ໜຶ່ງ ສຸຂະພາບດີຂຶ້ນ, ສອງ ນ້ອຍມີລາຍໄດ້ ສາມາດສ້າງລາຍໄດ້ 100,000 ບາດ ເດືອນ 9 ພາຍໃນເດືອນດຽວ ໃນຂໍ້ສອງ. ແລ້ວນ້ອຍເຮັດທຸລະກິດນີ້ມາປີກັບ 3 ເດືອນ ສາມາດມີລາຍໄດ້ 200,000 ປາຍບາດ. ນ້ອຍຄິດວ່າທຸລະກິດນີ້ນີ້ແຫຼະ ເຮົາມາຖືກທາງແລ້ວ. ນ້ອຍເຮັດໄດ້ ເພາະຄົນອື່ນກໍເຮັດໄດ້. ກັອບປີ້ຄົນສຳເລັດ ກັອບປີ້ຜູ້ນຳ ເຮົາຢາກສຳເລັດ ເຮົາຕ້ອງຮຽນຮູ້ນຳຄົນສຳເລັດ ດີກວ່າເຮົາຄິດໄປເອງ. ຜ່ານມາທຸລະກິດທີ່ເຮົາເຮັດ ລ້ວນແລ້ວແຕ່ເຮົາຄິດເອງ ເອີເອງທັງນັ້ນ, ບໍ່ມີທີມງານ ບໍ່ມີລະບົບ ບໍ່ມີຜູ້ນຳບອກເຮົາ ແລ້ວເຮົາຈະໄປຕໍ່ໄດ້ແນວໃດ? ຖ້າເຮົາຢາກສຳ ຂົ້າປີ 2020 ນ້ອຍຈະໄປຂຶ້ນປະກາດຢູ່ເທິງເວທີ ຮັບຕຳແໜ່ງ Sapphire Elite ຢູ່ທີ່ປະເທດເກົາຫຼີ ພ້ອມດ້ວຍທີມງານ. ນ້ອຍຢາກບອກວ່າທຸກຄົນເຮັດໄດ້ ຢູ່ໃສກໍເຮັດໄດ້. ທຳອິດນ້ອຍບໍ່ເຊື່ອວ່າຄົນລາວຊິເຮັດໄດ້ບໍ່ ແຕ່ນ້ອຍເຫັນມຸມມອງຂອງຜູ້ນຳທີ່ເຮັດມາແລ້ວເນາະ. ໂຄ້ດຄົນນີ້ເພິ່ນກໍໄດ້ໄປຫຼາຍໆປະເທດທ່ອງທ່ຽວ, ໂຄ້ດຫົວເງິນທີ່ແຂງແສງເຊກອງເພິ່ນກໍໄດ້ໄປ, ໂຄ້ດໝໍຫຼ້າໝໍເຟ້ເປັນໂຄ້ດຜູ້ນຳທີ່ສຸດຍອດ ແລະ ເປັນຜູ້ນຳຕົ້ນແບບໃຫ້ນ້ອຍ. ແລະ ນ້ອຍມອງເຫັນການສຸຂະພາບ ແລະ ຄວາມງາມ. ແຕ່ກ່ອນຂໍບອກເລີຍ, ນ້ອຍເປັນຄົນທີ່ບໍ່ດູແລສຸຂະພາບ, ກິນເຫຼົ້າກິນເບຍ, ເຮຮາປາຕີ້, ແຕ່ນ້ອຍໄດ້ປ່ຽນເປັນຄົນໃໝ່. ຖ້າຜູ້ໃດໂນ ນ້ອຍກໍເຮັດ, ຖ້າຜູ້ໃດເຢສ ນ້ອຍກໍລຸຍ. ກັອບປີ້ຜູ້ນຳ, ກັອບປີ້ຜູ້ນຳ, ກັອບປີ້ຄວາມສຳເລັດ. ແລ້ວນ້ອຍເປັນຄົນລາວ ຢູ່ປະເທດລາວ ເຖິງວ່າຈະຫ່າງໄກ ນ້ອຍກໍໃຊ້ເວລາ ແລະ ໂຟກັສເປົ້າໝາຍບໍ່ໃຫ້ກາຍເປັນເປົ້າຫາຍ. ນ້ອຍເດີນທາງມາໃນໄລຍະພັນປາຍກວ່າ ແຕ່ນ້ອຍມີໃຈເລີບ ມີໃຈຮັກ ຮັກທີມ ແລະ ມີເປົ້າໝາຍວ່າ ຖ້າຄວາມສຳເລັດຢູ່ໃສ ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ຫັ້ນ. ພົບກັນທີ່ຄວາມສຳເລັດເຈົ້າ. ຂໍຂອບໃຈຫຼາຍ.